ອັນນີ້ຜົນງານນັກຮຽນ ພາສາອັງກິດ. ງາມເນາະ. ເລີຍຈົບກັບບ້ານ ກັບບ້ານມື້ນີ້ແລ້ວ. ກັບແລ້ວ ຢູ່ເດືອນລະ. ອໍ ນີ້ເປັນເຄື່ອງເນາະ ພາສາອັງກິດ ກັບບ້ານແລ້ວ. ໃຜສົນໃຈຢາກຮຽນສັກລາຍກໍສາມາດເຂົ້າມາຮຽນນຳໄດ້. ນີ້ພາສາອັງກິດ ຝາກຜົນງານແດ່ດູ ກັບໄປບ້ານກໍຝາກຜົນງານແດ່ແມ່ ສັກລາຍກໍຢູ່ບ້ານໃດ? ຢູ່ບ້ານງິ້ວ ເມືອງຄຳ ແຂວງຊຽງຂວາງ. ແຂວງຊຽງຂວາງເນາະ. ສົນໃຈ ສົນໃຈກໍສາມາດທັກຫາໄດ້. ພາສາອັງກິດ ຈົບກັບໄປແລ້ວ ຢູ່ຊຽງຂວາງພຸ້ນເນາະ ມາຮຽນກັບຊ່າງພອນຢູ່ຫຼວງນ້ຳທາ. ກັບບ້ານມື້ນີ້ລະ ຈົບກັບໄປລະ. ອັນນີ້ເປັນເຄື່ອງເນາະ ເປັນເຄື່ອງອຸປະກອນສັກ ໄປສັກໃຫ້ລູກຄ້າບາດນີ້. ມາ ມາ ຈັດ ຈັດ.